ຮາໂລ ມື້ນີ້ຊິມີຫຍັງມາເລົ່າສູ່ຟັງ, ມີເຄັດລັບດີໆມາເລົ່າສູ່ຟັງເນາະ, ສຳລັບຄົນທີ່ບໍ່ມີພື້ນທີ່ ຫຼື ມີພື້ນທີ່ໜ້ອຍແລ້ວປູກໃສ່ກະຖາງ. ຄືຂ້ອຍນີ້ມີພື້ນທີ່ໜ້ອຍ ປູກໃສ່ກະຖາງເນາະ, ເຮົາຕ້ອງປູກ ບໍ່ວ່າເຮົາຊິຫວ່ານເມັດຜັກອີ່ຕູ່ ຫຼື ເມັດຜັກອີ່ຕູ່ ເມັດແມງລັກຄືກັນເນາະ, ຜັກອີ່ຕູ່ ຫຼືວ່າໃບກະເພົາ ເຮົາຫວ່ານ ເຮົາມີພື້ນທີ່ໜ້ອຍ ເຮົາກໍຫວ່ານຖີ່ໆແດ່ຈັກໜ່ອຍ ຫຼືໃນກະຖາງເຮົາກໍຫວ່ານຖີ່ໆແດ່ຈັກໜ່ອຍ. ເຮົາບໍ່ຕ້ອງວ່າ ພໍມັນໃຫຍ່ແລ້ວ ເຮົາຊິໄປແບ່ງປູກໝ່ອງຫັ້ນໝ່ອງນີ້ ມັນບໍ່ມີທີ່ ເຮົາບໍ່ຕ້ອງຄິດຢ່າງນັ້ນ. ຄືຂ້ອຍນີ້ ຂ້ອຍມີພື້ນທີ່ໜ້ອຍ ຂ້ອຍກໍຫວ່ານຖີ່ໆໄວ້ ແຕ່ພໍມັນເປັນຕົ້ນກ້າສ່ຳນີ້ ຂ້ອຍກໍຖອນມັນມາກິນເລີຍ ມັນກໍຫອມແລ້ວກໍແຊບຄືກັນເນາະ. ແຕ່ສຳລັບຄົນທີ່ມີພື້ນທີ່ ພໍມັນເປັນຕົ້ນກ້າສ່ຳນີ້ ເຮົາກໍໄປແບ່ງອອກປູກເປັນແຖວເປັນແນວໄປເນາະ. ສຳລັບຄົນບໍ່ມີພື້ນທີ່ ຫຼື ພື້ນທີ່ໜ້ອຍເນາະ ເຮົາຫວ່ານໄປເລີຍ ຫວ່ານໜາໆແດ່ຈັກໜ່ອຍ ພໍມັນຂຶ້ນ ເຮົາກໍຖອນມາກິນແບບເປັນຕົ້ນກ້າແບບນີ້ແຫຼະໂລດ ມັນກໍແຊບຄືກັນ. ລົດຊາດກໍບໍ່ໄດ້ແຕກຕ່າງກັນ ເປັນຕົ້ນກ້າແບບນີ້ ມັນກໍຫອມດີກັນເນຍ. ຂ້ອຍຫວ່ານແບບນັ້ນເລີຍ ແບບຖີ່ໆ ແລ້ວກະພໍມັນໃຫຍ່ແດ່ສ່ຳເນີ້ຍ ຂ້ອຍກໍຖອນມາກິນເປັນຕົ້ນເລີຍ ຕັດຮາກມັນອອກ ກໍເອົາມາກິນເລີຍ. ບໍ່ວ່າກະເພົາ ຫຼື ໃບຜັກອີ່ຕູ່ ຫຼື ເມັດແມງລັກ ຂ້ອຍເຮັດສູດດຽວກັນ ສຳລັບ ເພາະວ່າພື້ນທີ່ບໍ່ຫຼາຍ ຖ້າຄົນທີ່ມີພື້ນທີ່ຫຼາຍ ເຂົາຊິໄປແບ່ງປູກເນາະ. ມື້ນີ້ຂ້ອຍຖອນອອກມາຫຼາຍເລີຍ ກໍເຫຼືອໄວ້ຢູ່ເຄິ່ງໜຶ່ງເນາະ. ເຫຼືອໄປເລີຍ ມັນເບິດແລ້ວຂ້ອຍກໍຫວ່ານໃໝ່ ເພາະມັນຂຶ້ນໄດ້ສ່ຳນີ້ ຂ້ອຍກໍ ມັນເບິດແລ້ວຂ້ອຍກໍຖອນມາກິນ ມັນເບິດແລ້ວກໍຫວ່ານໃໝ່ ເພາະມັນຂຶ້ນສ່ຳນີ້ ຂ້ອຍກໍເກັບມາກິນ ນີ້ເກັບມາກິນ ຫຼາຍເຕີບເດ້ ເບິ່ງວະ ນີ້ ຖອນມາກິນແບບນີ້ເລີຍ ມັນກໍຫອມ ມັນກໍແຊບດີຄືກັນ ມັນກໍບໍ່ໄດ້ແຕກຕ່າງກັນກັບຕົ້ນໃຫຍ່ຕົ້ນຫຍັງ ລົດຊາດກໍຄືກັນຄືເກົ່າເນາະ. ກໍມາເວົ້າສູ່ຟັງ ສຳລັບຄົນທີ່ບໍ່ມີພື້ນທີ່ໃຫຍ່ກວ້າງເນາະ ຫວ່ານໃຫ້ມັນໜາໆໄປເລີຍ ແລ້ວກໍຖອນມາກິນແບບນັ້ນໃຫ້ໂລດ. ມັນຂຶ້ນສ່ຳກະວ່າກິນໄດ້ກໍຖອນມາກິນໂລດ ຄືແບບຂ້ອຍ ບໍ່ຕ້ອງຫ່ວງວ່າຊິບໍ່ມີ ໂອ້ ມັນຂຶ້ນໃຫຍ່ໄດ້ ຊິເອົາໄປປູກຫັ້ນປູກນີ້ ບໍ່ ມັນຂຶ້ນໃຫຍ່ເປັນຕົ້ນກ້າສ່ຳນີ້ ຖອນຂຶ້ນມາກິນຈົບ ພໍມັນເບິດແລ້ວກໍຫວ່ານໃໝ່ ສ່ຳນັ້ນແຫຼະ. ບໍ່ຮອດເດືອນມັນກໍໄດ້ສ່ຳນີ້ແລ້ວ ປະມານເດືອນ ເດືອນໜຶ່ງກໍໄດ້ກິນອີກແລ້ວ. ເຮົາກໍເຮັດກະຖາງສັບປ່ຽນກັນກິນ ຖັງນີ້ເບິດກໍກິນຖັງນີ້ ເຮັດຈັ່ງຊີ້ ສຳລັບຄົນພື້ນທີ່ໜ້ອຍ. ອັນນີ້ແນະນຳເນາະ ສຳລັບຂ້ອຍກະຢູ່ປະເທດຍີ່ປຸ່ນ ຂ້ອຍເຮັດສູດນີ້ ເພາະວ່າເນື້ອທີ່ບໍ່ຫຼາຍ ໜຶ່ງ ສອງ ຂ້ອຍບໍ່ມີເວລາໄປເບິ່ງ. ທີ່ທີ່ເຊົ່າໄວ້ປູກຜັກມີຢູ່ ຫວ່ານໄວ້ແລ້ວກະເປັນຕົ້ນກ້າ ຂ້ອຍກໍເກັບມາກິນເລີຍ ເພາະວ່າຂ້ອຍບໍ່ມີເວລາທີ່ຈະໄປເບິ່ງ ຫຼືວ່າໄປແບ່ງໄປແຍກປູກ ໃຫ້ມັນເປັນກິດຈະລັກສະນະເນາະ. ພໍມັນເປັນຕົ້ນກ້າກໍເກັບມາກິນເລີຍເນາະ. ສ່ຳນີ້ແຫຼະ ມາເວົ້າສູ່ຟັງສ່ຳນີ້ແຫຼະເນາະ ບາຍ. ເພິ່ງກັບມາຈາກອັນໄປເກັບຜັກວ່າງຫັ້ນ ຫາກໍປ່ຽນເສື້ອ. ສ່ຳນີ້ແລ້ວເນາະ ຊິໄປອາບນ້ຳ. ຂ້ອຍບອກວ່າສ່ຳນີ້ແລ້ວເນາະ ສອງເທື່ອແລ້ວເນາະ. ໂອ້ຍ ບາຍບາຍ ສ່ຳນີ້ແລ້ວ ໄປແລ້ວ ສ່ຳນີ້ແຫຼະ ບໍ່ໄປຈັກເທື່ອ ຂ້ອຍຊິວ່າ.